ສະບາຍດີ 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 ສະບາຍດີທຸກຄົນເນາະ FC ທຸກຄົນເນາະ FC ທຸກຄົນ ບໍ່ວ່າຈະເປັນຄົນລາວ ຄົນໄທ ຄົນອັນໃດກໍແລ້ວແຕ່ເນາະ ກາບສະບາຍດີ ແລະ ສະຫວັດດີ ແລ້ວກະທຸກໆຄົນເນາະ. ກ່ອນອື່ນໝົດ ຢາກໃຫ້ທຸກຄົນນັ້ນກົດໄລ ກົດແຊ ກົດຕິດຕາມຊ່ອງຂອງຂ້າພະເຈົ້າເນາະ ຂ້າພະເຈົ້າທີ່ຈະແບ່ງປັນໃຫ້ກັບທຸກຄົນໃນເລື່ອງການລະມັດລະວັງໃນການໃຊ້ໂຊຊຽວມີເດຍ ເພາະຍຸກນີ້ຍຸກທັນສະໄໝ ແລະ ຍຸກ ເຂົາເອີ້ນວ່າການຕົວະຍົວະຫຼອກລວງຫຼາຍຢ່າງຫຼາຍວິທີ ຢາກຈະມີ ຫາເງິນແບບສະບາຍໆ ຫາເງິນແບບຕາມໃຈຫັ້ນນະ. ສະນັ້ນຢາກໃຫ້ທຸກຄົນນັ້ນສະຕິລະມັດລະວັງ ເພາະວ່າດຽວນີ້ມັນມີມິດສາຊີບຫຼາຍ ແລ້ວກໍອາດຈະເປັນເຂົາອ້າງທາງທະນາຄານແຕ່ລະທະນາຄານ ແຕ່ວ່າອັນນີ້ທະນາຄານໃດໜຶ່ງ ອາດຈະເປັນການຮັບລາງວັນບໍ ອາດຈະເປັນການແຈກຂອງຂວັນບໍ ແບບນັ້ນແບບນີ້ ເຂົາຕົວະເຮົາ ແລ້ວເຂົາຈະໂທຫາເຮົາ ຫຼືເຂົາຈະອ້າງວ່າຄົນຕ່າງປະເທດເນາະ ເຂົາຢູ່ໃນສະຫະລັດ ເຂົາເປັນທະຫານກອງທັບຢູ່ໃນສະຫະລັດ ແລ້ວກໍເຂົາເຈົ້າມີເງິນຫຼາຍ ແຕ່ວ່າພວກເຂົາບໍ່ໄດ້ໃຊ້ ແລະ ເຂົາຈະຝາກໃຫ້ເຮົາ ແລະ ເມື່ອຝາກແລ້ວເຂົາກໍຈະໂຕນໜີໄປຢູ່ປະເທດເຮົາ ຢາກຈະເຮັດທຸລະກິດຢູ່ປະເທດເຮົາ ແຕ່ຈິງແລ້ວມັນບໍ່ແມ່ນ ເຂົາເຈົ້າເປັນມິດສາຊີບພີ່ນ້ອງ. ສະນັ້ນຢ່າໃຫ້ຫຼົງເຊື່ອເດີ ບໍ່ໃຫ້ຫຼົງເຊື່ອເດ້ ບໍ່ແມ່ນຢາກໃຫ້ຫຼົງເຊື່ອ ແຕ່ວ່າບໍ່ໃຫ້ຫຼົງເຊື່ອຢ່າງເດັດຂາດ ເພາະມິດສາຊີບມີຫຼາຍຢ່າງ ມີຫຼາຍຮູບ ມີຫຼາຍແບບທີ່ເຂົາເຈົ້າຕົວະເຮົາເນາະ. ສະນັ້ນຢາກຝາກໃຫ້ທຸກຄົນເນາະ ກົດໄລ ກົດແຊ ກົດຕິດຕາມ ແລ້ວກໍແຊຄລິບນີ້ສົ່ງກັບຄົນທີ່ທ່ານຮັກເນາະ ທ່ານຮັກຜູ້ໃດ ທ່ານກໍສົ່ງໃຫ້ຜູ້ນັ້ນເນາະ. ສະນັ້ນຄລິບນີ້ກໍເປັນອີກຄະຕິເຕືອນໃຈໃຫ້ກັບທຸກຄົນເນາະ. ສະນັ້ນຢາກໃຫ້ທຸກຄົນນັ້ນມີສະຕິລະມັດລະວັງໃນການໃຊ້ຫຼາຍໆຢ່າງເນາະ. ສະນັ້ນເຂົາເຈົ້າຈະຕົວະ ມັນມີຫຼາຍຮູບແບບນະປັດຈຸບັນນີ້ເນາະ. ຂໍຂອບໃຈສຳລັບຜູ້ທີ່ເບິ່ງຄລິບຂອງຂ້າພະເຈົ້າເນາະ ຂໍຂອບໃຈຫຼາຍໆເດີ.